ກະເພຍຕິ. ແມ່ນ. ນີ້ ຕົ້ມຕິ ນ້ອງມັນກະຫຼາຍ. ອັນນີ້ໃຫ້ໃສ່ບ່ວງ ຄັນບໍ່ພໍແລ້ວເຮົາກໍຄ່ອຍເອົາປານ້ອຍໃສ່ເນາະ. ອັນນີ້ບັນຍາກາດຄົວປາ ຫຼັງຈາກໄປປ່າມາ. ຕົວນີ້ ເຮັດໃສ່ບ່ວງນີ້. ໂປະອັນຕິ. ຕາເຮັດຫຍັງຕາ? ຄົວແນວໃດອັນນີ້? ໃສ່ບ່ວງ. ໃສ່ບ່ວງ. ຢາກເຫັນເທື່ອຄັ້ງແລກ. ເຮັດໜ້າຈະ ຫຼັງຈາກແລ້ວແລ້ວໜ້າຈະແຊບຢູ່. ອັນນີ້ຫົວໜ້າທີມ ເອົາແກະເສື້ອອີກ ຫົວໜ້າທີມ ແກະເສື້ອ. ໂອ້ ບໍ່ຕາຍເສີຍນະ ປານິນນະ. ໂອ້ ປານິນຕາຍ. ໂອ້ ຕັດເປັນຕອນແບບນີ້ຫວາ? ຍັງຄືນຢູ່ເສີຍ ໂທດ. ຕົວນ້ອຍໂພດນະນີ້ ຕົວໃຫຍ່ຄັກເນາະ. ເມົາ ເມົາຕົວນີ້ຂຶ້ນເມືອແລ້ວ. ຊອຍບ່ວງເສຍ ຊອຍບ່ວງ. ອ້າວ ຫົວໜ້າທີມເຮັດຫຍັງ? ຮະ? ດັງໄຟຕົ້ມປາ. ດັງໄຟຕົ້ມປາເນາະ. ວິດີໂອບໍ່ຢາກແຈ້ງປານໃດ ເພາະວ່າມັນ ບໍ່ແມ່ນ ອັນນີ້ກ້ອງທຳມະດາ ບໍ່ແມ່ນກ້ອງ ກ້ອງສົດ ບໍ່ແມ່ນກ້ອງສົດ ກ້ອງໄອໂຟນ ມັນບໍ່ແມ່ນກ້ອງວິດີໂອ ເປັນກ້ອງໂທລະສັບ. ເອົາ ເອີ້ນຕຸ້ຍ ມາໃສ່ພຸ້ນເລີຍແມ ເອົາອັນນັ້ນລົງ ເອົາລົງລ້າງຫັ້ນເລີຍ. ຂີ້ປາອອກ. ບໍ່ວ່າເລີຍຕິ. ເມື່ອກີ້ກັບແຈ່ວອັນກັບຜັກຫາ ດຽວລຽກຢູ່ ສີຂຽວຊະ ສີຂຽວຕິ. ບໍ່ທີ່ນະດຽວນີ້. ຄົນກຳລັງຈະເຮັດຫຍັງຢູ່ເຕົາໄຟອັນນັ້ນ ເປັນຫົວໜ້າທີມ ຊື່ເຕີນະ ຫົວໜ້າທີມງານ. ເອົາໜຶ່ງ ເຂີນໜຶ່ງໃສ່ເກືອໄດ້. ເຂັ້ມເນາະ. ເຜັດດິບບໍ່ມີຫວາ? ອ້າວ ຊັ້ນເຈົ້າໄປຖາມຄົນອື່ນ ງົງເຈົ້າ. ບໍ່ມີຕິ. ເບິ່ງໃນຕູ້ຊະວ່າ. ບໍ່ ຍາມນີ້ບໍ່ມີເຜັດດິບ. ນີ້ເຜັດແຫ້ງນະ ໃສ່ນະ ແຊມກັນນະ ນັ້ນນະ ໃສ່ເປັນໝາກເລີຍ. ອັນນີ້ກຳລັງຕັດປາເປັນຕອນ ເຮັດຫຍັງ ເຮັດຊອຍບ່ອງ ຊອຍບ່ອງ ຊອຍບ່ອງ ຊອຍບ່ອງ. ຕຳສົ້ມ. ເປັນຕາກິນຢູ່ບໍ່ນີ້? ໂອ້ຍ ຢ່າເຊັນ. ອ້າວ ມາຈ່ອຍມາຫຸງກູແມ່ແອງ ໄມ່ກິນຫວາ? ອັນນີ້ແມ່ນສຽງ ນີ້ແມ່ນສຽງຫົວໜ້າທີມເດ້ ຫົວໜ້າທີມຫາປາມື້ນີ້. ໂອ້ ຕັດເປັນຕອນແບບນີ້. ຍັງບໍ່ແລ້ວເທື່ອໂຕນີ້ ຍັງຊອຍອີກ. ຝາກອັນເບິ່ງຢູທູບແລ້ວຝາກຊັບສະໄຄຣບ໌ເດີ ຝາກຕິດຕາມພ້ອມ ຢ່າລືມ ອັນໃດ ກົດແຊ ທີ່ຈະໃຫ້ຖ່າຍຕໍ່ແລ້ວ ກະລຸນາຄອມເມັນມາໄດ້ ລາວຈະຕອບໃຫ້ ມັກແບບໃດ. ອ້າວ ເບິ່ງກ້ອງໄດ້ແມ່. ອັນນີ້ບໍ່ເຮັດຫຍັງບໍ່ນີ້? ນັ່ງເຝົ້າ ນັ່ງເຝົ້າ. ຊິຕຳສົ້ມ. ໂອ້ ຫົວໜ້າທີມຕຳສົ້ມ ສົ້ມຫຍັງ? ສົ້ມໝາກ ໂອ້ ສົ້ມໝາກຫຸ່ງ ຕຳເກືອ. ຕຳສົ້ມ ເອົາ ນີ້ຫຍັງອັນນີ້? ຫາງປາ. ໃຫ້ຫຍັງຕຸ້ຍ? ໃສ່ປາ. ຮະ? ໃສ່ປາ. ແລ້ວເຮັດຫຍັງ? ໃສ່ແນວອື່ນ. ຕົ້ມ. ຈະຕົ້ມ ເຮັດແກງລະຕິ? ແມ່ນແຫຼະ. ອໍ ແກງປາ ອັນນີ້ປານິນ ອັນນີ້ມີຫອຍພ້ອມ ແຕ່ຢ່າເຂົ້າໃຈຜິດເດີ ແມ່ນຫອຍພຸ້ນ ຫອຍຜູ້ໃຫຍ່. ໃຫ້ເຂົ້າໃຈຜິດ ໃຫ້ເຂົ້າໃຈຜິດຜູ້ດຽວ. ມັກແນວໃດ? ບໍ່ຕ້ອງເຮັດເຜັດຫຼາຍເດີ. ເຮັດເຜັດຫຼາຍ. ບໍ່ຕ້ອງເຮັດເຜັດ. ຫົວໜ້າທີມບອກວ່າຖ້າເຮັດເຜັດຫຼາຍກິນບໍ່ໄດ້. ລົງເຟສນຳ ລົງຢູທູບເດ້. ປາແດກໃສ່ຫຼາຍໆເນາະ ເປັນ ໂອ້ໂຫ. ໂອ້ຍ ຕ້ອງກິນປາແດກໄວ້ຕິ. ບໍ່ໄດ້ອະ. ກິນໄດ້ ກິນໄດ້. ກິນໄດ້ລະຕິ ດີລະ. ໄດ້ກໍກິນໄດ້ໝົດແລ້ວ. ກິນໄດ້ໝົດແລ້ວ ເປັນພຽງບາງສ່ວນຊື່. ບາງສ່ວນ. ຄັນປາໃໝ່ທີ່ສວຍງາມ. ຊ່ວງນີ້ມີປາຫຼາຍ ຊ່ວງນີ້. ບໍ່ຂຽນປີນີ້ຄືວ່າເຮີ ອັນນັ້ນຄື ແຕ່ວ່າເຜັດມາກກູເດ້ ມັນບໍ່ຖືກຝົນ. ເຜັດຢູ່ໃສ? ເມນູນີ້ໜ້າສົນໃຈຫຼາຍ ຊອຍບອງ ຊອຍບອງ ເພາະວ່າຕັດຫົວອອກ ຕັດອັນ ແມ່ນຫຍັງ ຫາງອອກແລ້ວ ເອົາຂີ້ອອກໄປນຳ ຂີ້ມັນ. ຕໍ່ໄປ ຂັ້ນຕອນຕໍ່ໄປ ດຽວບໍ່ແນ່ໃຈເຮັດແນວໃດ. ຜັກແພ້ວບໍ່ໃສ່ ຜັກແພ້ວ ຜັກກາດກຳບໍ່ໄດ້ເນາະ. ບອກສູດດຽວ. ຫົວໜ້າທີມງານບອກໃຫ້ໃສ່ຜັກແພ້ວເດີ. ຖ້າແຖວໜ້າກິນກັນແລ້ວ ຄົນນຳທາງ. ມີນ້ຳຕານໃສ່ ມີລະຕຸ. ຂ້າງລ່າງບໍ່ມີຕິ ແຕ່ຂ້າງລ່າງບໍ່ມີຕິ. ເຂົາເຈົ້າອັນກ່ຽວລັດຫາງນະ ໄຂປະຕູແລ້ວວ່າແງະເຂົ້າມາ ອັນເຫຼັກນັ້ນເຂົ້າມາ ດຶງອອກເລີຍ ດຶງອອກເລີຍ. ເລື່ອງວະ ປາສ່ຽວສ້າງເປ້ ເອົາຖິ້ມກັນບໍ່ໄດ້. ປາສ່ຽວນຶກເຕີ ວ່າລະນາ ບ່ວງເດ້ ເອີ ແອນ ເອົາບ່ວງໃຫ້ອ້າຍດູ ແອນ ບ່ວງເດີ ກະປິໃຫ້ ແລ້ວ ບໍ່ເທົ່າເກືອໃສ່ໄດ້. ໂອ້ຍ ອັນນີ້ຖິ້ມໄປໃສ່ນີ້ ຖິ້ມໃຫ້ອ້າຍເດີ ຖິ້ມເດີ ດອກເອົາຫົວໃຫ້ອ້າຍເຕືອນ. ຖິ້ມຊິມີ ນີ້ ໄດ້ລອງນີ້ຫວາ ໄດ້ລອງ ໃສ່ໝົດ ໃສ່ໝົດນີ້. ຊອຍບອງມີປາກັງ ມີປາຫຍັງໃນຫົວນີ້? ປາຈາດ ປາຈາດ ປາກັງ ປາຈາດໃສ່ນຳກັນເລີຍ ຕັດຫົວອອກນີ້. ຕຳໝາກຫຸ່ງພ້ອມ ໂອ້ ແຊບເລີຍຕຳໝາກຫຸ່ງ ສຸດຍອດ. ກຳລັງຫິວເຂົ້າ ດຽວນີ້ປະມານ 2 ໂມງ 3 ໂມງ ທັນໄດ້ກິນເຂົ້າ ພໍດີເລີຍ ແຊບໆເລີຍ. ໄປຫາປາມາເມື່ອຍ ແລ້ວກະກິນເຂົ້າ ຄືຊິແຊບ.